ໄປກິນກັບຕຳສົ້ມ ກິນກັບຕຳໝາກຫຸ່ງ. ບໍ່ມີໝາກເນາະ? ມີ. ຢູ່ໃສ? ເດ້ ດຽວຈັກໜ້ອຍຊິຢືມເອົາ. ຢ່າວ່າຊິຂຶ້ນເອົາໄດ້ບໍ່ນີ້? ນີ້ໆໆໆ ໝາກມັນແຊບໄດ໋ນີ້ ໝາກອ່ອນໆ ໝາກອ່ອນພໍດີກິນສ່ຳນີ້ນະ. ດີກິນ ກໍຕ້ອງຖ່າຍເອົາໄກໜ້ອຍໜຶ່ງ ຖ່າຍເອົາໄກໜ້ອຍໜຶ່ງຈຶ່ງເຫັນໝາກ. ໂອ້ຍ ໜາມຍັງນ້ອຍພຸ້ນນະ. ອຸ້ຍ ວ້າຍ ໄດ້ໄປຫັກງ່າຍແທ້. ນັ້ນນະປ້າ ນະ ນາງມົນ ຕົງວາຍ ໂຕກະທິງຢູ່ປ່າຊີ້ ເຟສນີ້ເດ້ປ້າ ແຕ່ຂ້ອຍບໍ່ຮູ້ທາງໄປຊື່ນີ້ແຫຼະ ເຂົາສົ່ງໃຫ້ໜ້ອຍເບິ່ງ. ນ້ຳນີ້ມັນບໍ່ໃຫຍ່. ຜົວຄຽດໄດ້ຄຽດ ເມຍບໍ່ມາຖາມວ່າໂຕເກັບ. ໂຊກ ມຶງນີ້ແນວມັນຜັນ. ໂອ້ ໂຊກລົງໄປ 100 ລິດເນາະ. ໂອ້ ນ້ຳມັນຜັນ. ອັນຕະລາຍແທ້ນີ້ ອັນຕະລາຍບ່ອນນີ້ ຄົນເດັກນ້ອຍເຂົາຮູ້ໂຕດ ລອງລຸກ ໄກດອກ ມັນທໍ່ໃຫຍ່ ມັນວຶດໄປເລີຍ ວຶດເລີຍ ສອດທັນ. ມັນມີນ້ຳປັ່ນເດ້. 这是这边的一个水库，小型的水库。ຫັນໄຂ່ແລ້ວເນາະ. ເອີ ມາສ່ອງແລ້ວມາ. ເຈົ້າກໍຍ່າງມາທາງອັນຢ່າງນີ້ ມາທາງ ເຈົ້າຫຍັບ. ປາເຮົາແຊ່ນ້ຳກ້ອນແດ່ ມັນເປັນເຊັ່ນແຫຼະ. ເອົາຕອກມາເລີຍ ບໍ່ໄດ້ຕອກກໍໄດ້. ຂໍນັ່ງຫຼັງເບຍແລ້ວບັດນີ້. ໄຫວ. ປະມານນັ້ນພຸ້ນແຫຼະ. ເອົາໃສ່ໃຫ້ປ້ອນຢູ່ໂລດເດີ. ແລ້ວເຂົາໄປກໍໄດ້ ແລ້ວເຂົາ. ມາ ມາ ມາ. ຍົກ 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 ອ່ະ. ໄປ ເມືອແລ້ວຊິພາກັນໄປອັນໄວ້ແຕ່ລະບ່ອນ. ຖ້າເມືອຫຍັງ ສົ່ງດຽວນີ້ໂລດ. ເອົາແຕ່ຮີບໄປໂລດ. ເລກຫວຽດໄດ້ເນາະມື້ນີ້ເນາະ. ບໍ່ໄດ້ບໍ່ໜ້ອຍ. ຄູ່ມື້ຫວຽດຫັ້ນນະ. ວ້າ ປັ່ນຍັງບໍ່ເຖິງ. ອ້າຍຍອມໄປເລີຍບໍ່ລູກ? ອ້າຍເຊົາແລ້ວລະບໍ່? ອ້າຍພໍເບິດແລ້ວບໍ່? ອ້າຍເຊົາເບິດແລ້ວເດ້. ມີຫຼາຍເດ້ ທີ່ເຊລຊິ. ເຫັນແລ້ວເປັນຈິງ ວາດຊົງງາມໝົດທຸກສິ່ງ ສົມເປັນຍອດຍິງ ສວຍຈິງ.